ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລ້ອງຊານເດີ. ພໍດີມື້ນີ້ມີຂ່າວບໍ່ດີເນາະທຸກຄົນເນາະ. ພໍດີມື້ຄືນນີ້ ພໍດີໄປງານຂາວດຳມາລະ ເອື້ອຍທິບ Channel ຫັ້ນນັ້ນ ເພິ່ນນັ້ນທັກມາ ເພິ່ນໂທມາ ບໍ່ແມ່ນທັກມາ ເພິ່ນໂທມາ ເພິ່ນໂທມາບອກວ່າ ຊ່ອງ YouTube ຂອງເພິ່ນຫັ້ນນະ ກະຄືຖືກປິດສ້າງລາຍໄດ້ເນາະທຸກຄົນເນາະ. ປ້າ ບອກເລີຍ ຕອນເອື້ອຍທິບເວົ້ານະ ອູ້ ຕົກໃຈເອົາແທ້ເອົາວ່າ ຕົກໃຈແຮງ ຕົກໃຈແຮງເລີຍແຫຼະທຸກຄົນ. ກະຄື ສາເຫດທີ່ຖືກປິດສ້າງລາຍໄດ້ຫັ້ນ ເອື້ອຍທິບເວົ້າໃຫ້ຟັງວ່າມີ ເຂົາເຈົ້າສົ່ງມາບອກວ່າ ຖືກປິດສ້າງລາຍໄດ້ຍ້ອນວ່າມີຊ່ອງທີ່ໄປພົວພັນກັບຊ່ອງທີ່ອີ່ຫຍັງເກາະ ທີ່ຖືກປິດສ້າງລາຍໄດ້ວ່າອີ່ຫຍັງ ອູ້ກະບໍ່ເຂົ້າໃຈຄືກັນທຸກຄົນ ອູ້ກະບໍ່ເຂົ້າໃຈ. ເພິ່ນກະທັກມາຫາອູ້ເນາະ ມື້ເຊົ້ານີ້ກະ ມື້ຄືນນີ້ກະລົມກັນດົນເຕີບເນາະ ລົມກັນດົນເຕີບກ່ຽວກັບ ວ່າຊິເຮັດຈັ່ງໃດຕໍ່ໄປ ອັນໃດຊີ້ຫັ້ນນະ ແບບເພິ່ນກະຮູ້ສຶກທໍ້ຫັ້ນນະ ຮູ້ສຶກທໍ້ ຮູ້ສຶກບໍ່ຮູ້ຊິເອົາຈັ່ງໃດຕໍ່ກັບຊີວິດຫັ້ນນະ ເພາະວ່າ YouTube ນີ້ກະເປັນອາຊີບຫຼັກຂອງເພິ່ນເລີຍກະວ່າເປັນໄປໄດ້ເນາະທຸກຄົນເນາະ. ຖືວ່າເປັນແບບ YouTube ນີ້ເປັນອາຊີບ ເປັນບ່ອນຫາເງິນຫາຄຳມາເດີໃຫ້ເລີຍ ແຕ່ວ່າມາຖືກປິດສ້າງລາຍໄດ້ຈັ່ງຊີ້ກະບໍ່ຮູ້ແນວຊິໄປຄືກັນເດ້ທຸກຄົນ ຄັນຖ້າເປັນອູ້ກະໄດ້. ແຕ່ວ່າ ມື້ຄືນນີ້ກະໄດ້ລົມກັນຍາວເຕີບເນາະ ແລ້ວກະມື້ເຊົ້ານີ້ເພິ່ນກະໂທມາອີກຕອນເຊົ້າເນາະ ມື້ເຊົ້ານີ້ເພິ່ນກະໂທມາອີກຕອນເຊົ້າ ອູ້ກະຈົນຊິໄຫ້ນຳທຸກຄົນ. ເອື້ອຍທິບຫັ້ນນະ ເພິ່ນໂທມາຫາອູ້ຕອນເຊົ້າ ມື້ເຊົ້ານີ້ເພິ່ນໄຫ້ເນາະ ເພິ່ນໄຫ້ ແລ້ວອູ້ກະເລີຍ ເວົ້ານຳເພິ່ນວ່າ ຈັ່ງໃດກະຕ້ອງໄດ້ເລີ່ມໃໝ່ຫັ້ນແຫຼະທຸກຄົນ ຈັ່ງໃດກະໃຫ້ເພິ່ນໄດ້ເລີ່ມໃໝ່ຫັ້ນນະ. ຊ່ອງ YouTube ເອື້ອຍທິບບໍ່ແມ່ນຮອດຄົນຕິດຕາມຮອດ200,000 ປາຍຄົນແລ້ວບໍ ຮອດ200,000 ຄົນຕິດຕາມໜ້າຈະ200,000 ປາຍຄົນລະ. ແລ້ວບາດນີ້ລະເອື້ອຍທິບກັບເພິ່ນວ່າແບບວ່າ ມັນໃຫ້ເວລາອຸທອນຢູ່ ມັນໃຫ້ເວລາອຸທອນຍື່ນໄປຫັ້ນນະ ວ່າ ເຮົາບໍ່ໄດ້ຜິດໝ່ອງນີ້ ໝ່ອງນີ້ ໝ່ອງນີ້ເດີຫັ້ນນະ ມັນໃຫ້ເວລາຍື່ນໄປຢູ່ ແຕ່ກະບໍ່ຮູ້ວ່າ ເຂົາເຈົ້າໃຫ້ອັນ ເຂົາເຈົ້າຊິຍື່ນອຸທອນ ຂໍອຸທອນລະຊິ ຊ່ອງຊິກັບຄືນມາໄດ້ດົນ ໄດ້ຕອນໃດຊີ້ຫັ້ນນະ. ອູ້ກະເລີຍແນະນຳເພິ່ນໃຫ້ເປີດຊ່ອງໃໝ່ເນາະທຸກຄົນເນາະ ເປີດຊ່ອງໃໝ່ ສ່ຳຊາ ຖ້າຊ່ອງນີ້ມັນອຸທອນໄດ້ເນາະ ມັນອຸທອນ ມັນກັບມາສ້າງລາຍໄດ້ໄດ້ຫັ້ນນະ. ຄັນຖ້າມັນສ້າງລາຍໄດ້ບໍ່ໄດ້ເລີຍ ກະຖືວ່າເຮົາມາເລີ່ມຕົ້ນເຮັດຊ່ອງໃໝ່ຫັ້ນນະທຸກຄົນ. ກະບໍ່ຮູ້ຄືກັນ ຊ່ວງນີ້ໄລຍະປະມານ 2-3 ອາທິດທີ່ຜ່ານມານະ ກະຄືມີຊ່ອງທີ່ຖືກປິດສ້າງລາຍໄດ້ນະຫຼາຍໆທຸກຄົນ ມີຊ່ອງທີ່ຖືກປິດສ້າງລາຍໄດ້ນະຫຼາຍ ເຂົາເຈົ້າເລີ່ມອອກມາເຮັດຄລິບກັນວ່າ ແບບຖືກປິດສ້າງລາຍໄດ້ ບາງຄົນກະອາດຈະຍ້ອນເນື້ອຫາຊ້ຳກັນບໍ ຫຼືວ່າຍ້ອນເອົາພາບຈາກ AI ບໍ ຫຼືວ່າເອົາຄລິບຄົນອື່ນ ດູດຄລິບຄົນອື່ນມາບໍ ຊີ້ນະ. ອູ້ກະງົງເດ້ ຄືຊ່ອງຂອງເອື້ອຍທິບຫັ້ນເນາະ ເພິ່ນບອກວ່າມັນຖືກປິດສ້າງລາຍໄດ້ເນາະ ມັນຖືກປິດສ້າງລາຍໄດ້ຍ້ອນວ່າໄປພົວພັນກັບຊ່ອງອື່ນ ທີ່ແບບວ່າ ຖືກອີ່ຫຍັງວະ ເພິ່ນວ່ານະ ມັນຖືກອັນໃດວະ ເອື້ອຍທິບເລົ່າມາ ອູ້ກະບໍ່ເຂົ້າໃຈປານໃດ ແບບປະມານວ່າ ຊ່ອງທີ່ຖືກປິດສ້າງລາຍໄດ້ຢູ່ແລ້ວ ແລ້ວເອື້ອຍທິບພັດແບບ ມີສ່ວນຮ່ວມ ຊ່ອງເອົາໄປຮ່ວມກັນບໍ ເອັດເຊັນຮ່ວມກັນບໍ ຫຼືວ່າອີ່ຫຍັງບໍ. ທີ່ຈິງຫັ້ນຊ່ອງເອື້ອຍທິບຫັ້ນກະຄືເປັນຊ່ອງທີ່ບໍ່ໄດ້ເອົາອີເມວໄປໃສ່ ບໍ່ໄດ້ເອົາອີເມວອັນໄປໃສ່ອັນກັບອັນຊ່ອງອື່ນ ແລ້ວກະບໍ່ໄດ້ເອົາເອັດເຊັນໄປໃສ່ຮ່ວມກັນກັບໂຕອື່ນແນ່ນອນ 100% ເນາະທຸກຄົນເນາະ. ມັນເປັນຊ່ອງໂດດໆດ່ຽວໆ ເອັດເຊັນອັນໃດກະຄົນລະອັນກັນໝົດເນາະ. ແລ້ວບາດນີ້ມັນໃຫ້ຂໍ້ຫາຈັ່ງຊັ້ນມາວ່າ ແບບວ່າໄປພົວພັນກັບຊ່ອງອື່ນອັນໃດຊີ້ຫັ້ນນະ. ອູ້ກະເລີຍວ່າ ປ້າ ຂໍ້ມູນບາງເທື່ອມັນກະບໍ່ສົມເຫດສົມຜົນຫັ້ນນະ. ແລ້ວບາດນີ້ຫຼາຍໆຊ່ອງທີ່ຖືກປິດໄປ ຄືມີຊ່ອງໜຶ່ງທີ່ຖືກປິດໄປ ກະຄືເຂົາເຈົ້າກະຄືວ່າບໍ່ໄດ້ເຮັດຫຍັງຊີ້ຫັ້ນນະ ກະຄືວ່າຖືກປິດ ເຂົາເຈົ້າກະຖ່າຍຕົວຕົນເຂົາ ຄລິບທຸກສະບັບເຂົາກະຖ່າຍມາເອງຂອງເຂົາ ບໍ່ໄດ້ໄປເອົາເນື້ອຫາຂອງຄົນອື່ນມາເຮັດຊີ້ຫັ້ນນະ. ບາງຄົນຖືກຂໍ້ຫາແບບວ່າໄປເອົາກັອບປີ້ເນື້ອຫາຄົນອື່ນມາຊີ້ນະ ທັງທີ່ແບບວ່າຄລິບນັ້ນເປັນຄລິບທີ່ເຮົາຖ່າຍເອງ ອັນໃດເອງທັງໝົດຊີ້ນະທຸກຄົນ. ກະຖືກຂໍ້ຫາຊີ້ນະວ່າ ແບບຖືກຂໍ້ຫາວ່າໄປເອົາຄລິບຂອງຄົນອື່ນມາໃສ່ຊີ້ ທັງທີ່ຄລິບມັນເປັນຄລິບຂອງເຮົາຊີ້ນະ ເຮົາຖ່າຍເອງ ເຮົາຕັດຕໍ່ເອງ ອັນໃດກັບມືເອງທັງໝົດຊີ້ນະ. ແລ້ວບາດນີ້ກະເລີຍວ່າ ມາເກີດບັນຫາແບບນີ້ ອູ້ກະເລີຍແນະນຳໃຫ້ອັນເອື້ອຍທິບຫັ້ນຕັ້ງຊ່ອງໃໝ່ນະທຸກຄົນເນາະ. ກະຢ່າລືມເຂົ້າໄປຕິດຕາມຊ່ອງເອື້ອຍທິບເດີທຸກຄົນເດີ. ເອື້ອຍທິບກັບອູ້ນີ້ກະແບບຮູ້ຈັກກັນມາແຕ່ດົນພຸ້ນລະທຸກຄົນ ຮູ້ຈັກກັນມາຕັ້ງແຕ່ຕອນເຮັດຄລິບແລກໆພຸ້ນແຫຼະທຸກຄົນ. ຮູ້ ເຮັດຄລິບແລກໆພຸ້ນແຫຼະ ແລ້ວຮູ້ຈັກກັນ ແລ້ວກໍເຄີຍໄດ້ໄປຮ່ວມທຣິບກັນຫຼາຍໆທຣິບ ແລ້ວກໍເຄີຍໄດ້ໄປມາຫາສູ່ກັນຕະຫຼອດເນາະ ແລ້ວກໍມື້ງານຕົງງານແຕ່ງ ເອື້ອຍທິບກໍບໍ່ເຄີຍພາດ ແລ້ວກໍບໍ່ເຄີຍຖິ້ມອູ້ເລີຍ ແບບວ່າເວລາອູ້ມີງານມີຫຍັງ ເອື້ອຍທິບກໍຊິມາແບບວ່າມາຫາອູ້ ມາອັນເດີຊີ້ຫັ້ນນະ ລະເອື້ອຍທິບເກີດເລື່ອງລາວແບບນີ້ຂຶ້ນ ກໍອູ້ກໍຮູ້ສຶກເສຍໃຈທຸກຄົນ ຮູ້ສຶກເສຍໃຈ ແລ້ວກໍຮູ້ສຶກນ້ອຍໃຈນຳລາວຫັ້ນແຫຼະ ຮູ້ສຶກນ້ອຍໃຈນຳລາວວ່າ ແບບປີນີ້ເປັນປີທີ່ແບບວ່າ ລາວກໍເຈີບັນຫາຫຼາຍຢ່າງ ທີ່ລາວເຄີຍທັກມາຫາອູ້ຫຼາຍເລື່ອງ ລົມກັນຫຼາຍເລື່ອງຢູ່ ແຕ່ວ່າມາເຈີບັນຫາແບບນີ້ອີກເນາະ ແລ້ວກະອູ້ກໍເລີຍມານັ່ງຄິດຢູ່ດຽວນີ້ ມານັ່ງຄິດຊັ່ງຊາຢູ່ ຕອນນີ້ກໍຄືວັນທີ 28 ນີ້ ວັນທີ 28 ຈະມີງານແຕ່ງຂອງນ້ອງສາວ ງານແຕ່ງຂອງຫຼານ ຫຼານຂອງພໍ່ຈ້ອຍຢູ່ສະຫວັນນະເຂດເນາະ ແຕ່ວ່າພໍ່ຈ້ອຍກັບແມ່ຈັນຫັ້ນຄືຊິບໍ່ໄດ້ໄປເນາະທຸກຄົນເນາະ ຄືຊິບໍ່ໄດ້ໄປ ກໍເລີຍວ່າ ແລ້ວບັດນີ້ຕຸ້ຍຢວນກໍຄືຊິບໍ່ໄດ້ໄປ ສາເຫດທີ່ບໍ່ໄດ້ໄປນຳກັນຫຼາຍຄົນຫັ້ນ ມັນມີຢູ່ສອງສາມສາເຫດເນາະທຸກຄົນເນາະ ສາເຫດທີໜຶ່ງລະແມ່ນພໍ່ຈ້ອຍພັກວຽກບໍ່ໄດ້ເນາະ ພັກວຽກບໍ່ໄດ້ ເພາະວ່າພັກຫຼາຍເນາະທຸກຄົນເນາະ ຕັ້ງປີສົງການອັນນີ້ກໍພັກແລ້ວ ແລ້ວກໍກ່ອນໜ້ານີ້ກໍພັກແລ້ວເນາະ ພໍ່ຈ້ອຍເນາະ ແລ້ວກໍແມ່ຈັນນັ້ນກໍບໍ່ໄດ້ໄປ ຍ້ອນວ່າຄັນຖ້າວ່າແມ່ຈັນໄປ ລາວໄປຄົນດຽວ ອັນນີ້ລາວບໍ່ສະດວກຫັ້ນນະທຸກຄົນ ແບບວ່າລາວຂຶ້ນລົດຂຶ້ນລາ ອັນນີ້ແມ່ຈັນກໍບໍ່ເກັ່ງເລື່ອງການເດີນທາງ ອັນນີ້ຊິໄປອັນນັ້ນນີ້ຜູ້ດຽວຊີ້ນະ ຄັນຖ້າແບບວ່າມີໝູ່ມີຄູ່ໄປນຳກັນ ແມ່ຈັນກໍພໍໄປໄດ້ຢູ່ ແຕ່ວ່າອັນນີ້ຫັ້ນໄປຄົນດຽວແດ່ຊີ້ນະ ແລ້ວກໍບາດນີ້ຕຸ້ຍຢວນກໍຊິໄດ້ຖ້າພາມີນາໄປເກີດລູກຢູ່ວຽງຈັນ ແລ້ວບັດນີ້ເຫຼືອແຕ່ອູ້ບັດນີ້ນະ ແລ້ວບັດນີ້ອູ້ກໍເລີຍມາຄິດວ່າ ຕອນມື້ດອງຂອງອູ້ຫັ້ນນະ ເພິ່ນກໍມາດອງອູ້ຫັ້ນນະ ແລ້ວອູ້ກໍຕ້ອງໄດ້ຄິດວ່າບາງຮອດທີເພິ່ນ ອູ້ກໍຕ້ອງໄດ້ໄປຕອບເພິ່ນຫັ້ນນະ ຕ້ອງໄດ້ໄປຫັ້ນນະ ແລ້ວບັດນີ້ຄັນສົມມຸດວ່າອູ້ກັບຕຸ້ຍຊິເອົາລົດໄປເອງຫັ້ນນະ ເຮົາລະມາໄລ່ເບິ່ງຄ່ານ້ຳມັນລະ ປ້າ ຄ່ານ້ຳມັນໄປກັບ 8 ລ້ານທຸກຄົນ ຄ່ານ້ຳມັນແຕ່ບ້ານອູ້ນີ້ໄປສະຫວັນນະເຂດ ແລ້ວໄປກັບຫັ້ນນະ 8 ລ້ານ ເພາະວ່າເຄີຍມີຄົນໄປແລ້ວ ເຂົາໄປກັບໝົດເງິນ 8 ລ້ານທຸກຄົນ ສະເພາະແຕ່ຄ່ານ້ຳມັນໃດ໋ ຍັງຄ່າກິນຄ່າຢູ່ຄ່ານູ້ນຄ່ານີ້ກໍຄືບໍ່ໄຫວເນາະທຸກຄົນເນາະ ບໍ່ໄຫວ ກໍເລີຍວ່າອູ້ກໍເລີຍຊິໄປເນາະທຸກຄົນເນາະ ອູ້ຊິໄປງານແຕ່ງ ດອງຫັ້ນ 28 ອູ້ຈະໄປ 26 ເນາະທຸກຄົນເນາະ ໄປຮອດສະຫວັນນະເຂດນັ້ນປະມານ 27 ແລ້ວກໍດອງ 28 ແລ້ວອູ້ຫັ້ນກໍຄິດວ່າອູ້ຫັ້ນຊິໄປຫາເອື້ອຍທິບ Channel ເລີຍເນາະທຸກຄົນເນາະ ອູ້ຊິໄປຫາເອື້ອຍທິບ Channel ປະມານ 3 ມື້ ປະມານ 3 ມື້ ຢູ່ບ້ານເພິ່ນປະມານ 3 ມື້ ໄປຊ່ວຍເພິ່ນເຮັດຄລິບ ໃຫ້ເພິ່ນຊ່ອງເພິ່ນຜ່ານກົດປະມານ 3 ຫາ 4 ມື້ ແລ້ວອູ້ຈັ່ງຄ່ອຍຊິກັບມາເນາະທຸກຄົນເນາະ ເພາະວ່າເອື້ອຍທິບກໍເປັນເອື້ອຍຄົນໜຶ່ງທີ່ອູ້ນັບຖື ແລ້ວກໍອູ້ກໍຮັກແພງ ຄືອ້າຍຄືເອື້ອຍແທ້ໆນີ້ເລີຍ ແລ້ວເວລາລາວເຈີບັນຫາແນວນີ້ ອູ້ກໍຮູ້ສຶກວ່າພໍດີອູ້ມີໂອກາດທີ່ໄດ້ໄປສະຫວັນນະເຂດແດ່ ໄປງານແຕ່ງຂອງນ້ອງສາວແດ່ ແລ້ວກໍອູ້ກໍເລີຍວ່າຊິໄປຫາລາວຢູ່ບ້ານລາວເລີຍ ຢູ່ເມືອງຊົນນະບູລີເລີຍ ແລ້ວກໍອູ້ກໍຄິດວ່າມື້ງານແຕ່ງນັ້ນ ອູ້ກໍຊິເຊີນໃຫ້ເອື້ອຍທິບຫັ້ນມາຫາອູ້ຢູ່ສະຫວັນນະເຂດ ໄດ້ມາເຮັດຄລິບອັນດຽວຮ່ວມກັນ ແລ້ວກໍຫຼັງຈາກນັ້ນຈັ່ງຄ່ອຍຊິເດີນທາງໄປບ້ານເອື້ອຍທິບເນາະ ເພາະວ່າອູ້ກໍບໍ່ໄດ້ໄປບ້ານເອື້ອຍທິບ ໂອ້ໂຫ ດົນເຕີບ ດົນແຮງແລ້ວທຸກຄົນ ສະນັ້ນແລ້ວກໍເລີຍ ອູ້ກໍເລີຍວ່າອູ້ຫັ້ນຊິໄປຫາເອື້ອຍທິບເນາະ ໜຶ່ງກໍຄືໄປງານດອງນ້ອງສາວແດ່ ສອງກໍຄືໄປຫາເອື້ອຍທິບແດ່ ແລ້ວກໍຊິໄປຊ່ວຍເອື້ອຍທິບຖ່າຍຄລິບຊ່ອງໃໝ່ເພິ່ນ ແລ້ວກໍໃຫ້ມັນຜ່ານກົດໄວໆຫັ້ນນະທຸກຄົນ ກະເວລາເຈີບັນຫາແບບນີ້ກະຢາກຊ່ວຍເອື້ອຍທິບໃຫ້ເຕັມທີ່ຫັ້ນນະທຸກຄົນ ແບບວ່າຕອນທີ່ເຮົາບໍ່ມີຫຍັງນະ ບໍ່ມີຫຍັງເລີຍ ຕອນທີ່ເລີ່ມເຮັດຊ່ອງຢູທູບໃໝ່ໆ ກະເອື້ອຍທິບເພິ່ນກະຊ່ວຍນ້ອງອູ້ຫຼາຍໆຢ່າງ ໄປບ້ານເພິ່ນ ເພິ່ນກະເທກແຄທຸກຢ່າງເລີຍ ແລ້ວກະເວົ້າບ່ອນເມືອຊະທຸກຄົນ ເອື້ອຍທິບນະເປັນຄົນໃຈໃຫຍ່ ເອື້ອຍທິບນະເປັນຄົນໃຈກວ້າງ ລາວເອົາເງິນໃຫ້ນ້ອງອູ້ຈ່າຍອີກເດ້ ລາວເອົາເງິນໃຫ້ນ້ອງອູ້ຈ່າຍອີກ ແລ້ວກະຊ່ວຍນ້ອງອູ້ ແລ້ວກະຊ່ວຍເລື່ອງຫຼາຍໆເລື່ອງເລີຍທຸກຄົນ ໃຫ້ຄຳແນະນຳນູ້ນນັ້ນນີ້ໃນຫຼາຍໆຢ່າງ ກໍເລີຍຮູ້ສຶກວ່າ ເວລາເອື້ອຍເຈີບັນຫາແນວນີ້ກໍ ອູ້ກໍວ່າໄດ້ ອູ້ຊິໄປສະຫວັນນະເຂດ ແລ້ວກໍຊິເລີຍໄປຫາເອື້ອຍທິບເລີຍ ໄປຊ່ວຍເອື້ອຍທິບຖ່າຍຄລິບເນາະທຸກຄົນເນາະ. ສ່ວນຫຼາຍຄົນທີ່ຕິດຕາມນ້ອງອູ້ມາແຕ່ຕົ້ນໆພຸ້ນກໍຊິຮູ້ຈັກເອື້ອຍທິບ Channel ເນາະ ແຕ່ວ່າບໍ່ແນ່ໃຈວ່າມີຫຼາຍໆຄົນບໍ່ທີ່ຮູ້ເລື່ອງລາວວ່າ ຊ່ອງເອື້ອຍທິບຖືກປິດສ້າງລາຍໄດ້ ແຕ່ວ່າອູ້ກໍພາວະນາ ພາວະນາຢູ່ ພາວະນາໃຫ້ຊ່ອງຂອງລາວຫັ້ນນະ ອຸທອນ ແລ້ວໃຫ້ກັບມາມີລາຍໄດ້ຄືເກົ່າຫັ້ນນະ ເພາະວ່າການເຮັດຢູທູບນີ້ ຊ່ອງເຮົາສາມາດອຸທອນໄດ້ປະມານສາມເທື່ອນີ້ແຫຼະ ຈື່ໄດ້ນະ ປະມານອຸທອນໄດ້ສາມເທື່ອ ຖ້າອຸທອນໄປສາມເທື່ອແລ້ວກໍຄືຈະເຮັດ ແລ້ວຖ້າເປັນເກີດເລື່ອງອີກຄັ້ງທີສີ່ແລ້ວ ຈະບໍ່ສາມາດສ້າງລາຍໄດ້ໄດ້ອີກເລີຍ ຊ່ອງນີ້ຫັ້ນນະ. ແຕ່ວ່າອັນນີ້ຍັງບໍ່ທັນເຄີຍເກີດເຫດການອີ່ຫຍັງຂຶ້ນ ກະອູ້ຄິດວ່າໜ້າຈະອຸທອນໄດ້ຢູ່ ລໍຖ້າເບິ່ງນຳກັນທຸກຄົນ. ເດີທຸກຄົນເດີ ມື້ນີ້ອູ້ກໍມາບອກຂ່າວທຸກຄົນເລື່ອງຊ່ອງຂອງເອື້ອຍທິບຖືກປິດສ້າງລາຍໄດ້ເນາະ ກໍຝາກທຸກຄົນໄປຕິດຕາມຊ່ອງໃໝ່ເພິ່ນແດ່ເດີ. ດຽວນ້ອງອູ້ຊິເອົາຊ່ອງໃໝ່ຂອງເພິ່ນມາແປະລິງຢູ່ທາງຄອມເມັນເດີທຸກຄົນເດີ ແລ້ວກໍຊິແຊໄປໜ້າເຟສເນາະທຸກຄົນເນາະ. ລາທຸກຄົນໄປກ່ອນເດີ ເຈີກັນໃໝ່ຄລິບວິດີໂອໜ້າ ບາຍບາຍ.